ກັບບ້ານຢູ່ແລ້ວພີ່ນ້ອງເອີຍເນາະ. ແຕ່ວ່າຍັງບໍ່ໄດ້ ອັນນ່າ ຫາຕິດຕໍ່ເບິ່ງລົດຢູ່ພີ່ນ້ອງເອີຍ. ເຮົາກໍບໍ່ຮູ້ວ່າ ແມ່ນຄັບຜົມ ຊິເອົາກະດູກເມືອນີ້ ລາຄາລົດເນາະ ກໍບໍ່ຮູ້ວ່າເທົ່າໃດເນາະ ແລ້ວກະມີຈັ່ງໃດຈັ່ງໃດພີ່ນ້ອງເນາະ. ດຽວພຸ້ນແຫຼະ ດຽວຈັ່ງປຶກສາກັນໃໝ່ເນາະ. ຫຼັງຈາກເຜົາພຸ້ນແຫຼະພີ່ນ້ອງເນາະ ຄັນວ່ານັ້ນກໍຊິຫາຕິດຕໍ່ເບິ່ງ. ຖ້າວ່າ ອັນ ຮອດມຸກແລ້ວ ຍັງວ່າເຮົາຕິດຕໍ່ເອົາກູ້ໄພມາຮັບຊ່ວງຕໍ່ໄດ້ພີ່ນ້ອງເນາະ. ຈາກນີ້ແຫຼະນີ້ ຈາກກຸງເທບແຫຼະ. ພີ່ນ້ອງເນາະ ຕື່ນເຊົ້າມາ ຄືນທີສອງ ພີ່ນ້ອງເນາະ ສອງຄືນແລ້ວ. ແຕ່ວ່າຄືນແລກນອນຢູ່ລັງສິດ ພີ່ນ້ອງເນາະ ມາຮອດຕີ 3 ເນາະ ເພື່ອຮອດໝ່ອງຮອດບ່ອນໄດ້ຫຼັບໄດ້ນອນກໍພໍດີຕີ 4 ພີ່ນ້ອງເນາະ ມື້ມາ. ມື້ນີ້ກໍມານອນຢູ່ໃກ້ໆນີ້ແຫຼະພີ່ນ້ອງເນາະ ພະລາມ 2 ເນາະ ໃກ້ກັນເລີຍ ໃກ້ທາງດ່ວນ ພີ່ນ້ອງເນາະ ເພິ່ນກຳລັງສ້າງ. ເອົາ ກໍຖືວ່າມື້ນີ້ກໍພຸ້ນແຫຼະ ຕອນແລງອີກພີ່ນ້ອງເນາະ. ບັນຍາກາດນີ້ກໍ ໂອ້ ຄຶ້ມໆ ຄຶ້ມຟ້າຄຶ້ມຝົນພີ່ນ້ອງເນາະ ຈັກຝົນຊິຕົກຫຼືບໍ່ເນາະ. ເອົາ ພີ່ນ້ອງເນາະ ຢູ່ໃນຫ້ອງ. ເອົາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ພົບພໍ້ກັນມື້ນີ້ກໍຍັງຢູ່ໃນຫ້ອງຢູ່ພີ່ນ້ອງ ອີກຈັກໜ້ອຍພຸ້ນແຫຼະ ເຮົາຈັ່ງຊິໄດ້ອອກຈາກຫ້ອງເນາະ ເພາະວ່າຕອນນີ້ຈັກໂມງແລ້ວນີ້ 11 ໂມງແລ້ວເນາະ. ຍັງທັນກິນເຂົ້າກິນນ້ຳເນາະ. ມື້ຄືນນີ້ກໍຖືວ່າເຂົ້ານ້ຳພີ່ນ້ອງເອີຍ ທີ່ວ່າມາຕອນໄປກິນກໍຫຼາຍເນາະ ມາກໍບໍ່ໄດ້ກິນເລີຍ ເພາະວ່າເຮົາອີ່ມມາເລີຍເດ້. ເຂົ້າໜົມຄົນດຽວເນາະ ບໍ່ຮູ້ວ່າມີຜູ້ກິນແລ້ວຫຼືບໍ່ນີ້. ເບິ່ງຊົງການລ່ອງລອຍຕໍ່ສູ້ນີ້ຄືຊິແມ່ນມີກິນແລ້ວ ຈັກຊິແມ່ນໃຜອັນນີ້ຕໍ່ສູ້ກ່ອນແຕ່ເຊົ້າແທ້ນີ້ເນາະ ຫຼືວ່າຕໍ່ສູ້ແຕ່ຄືນນີ້ບໍ່? ຄືນນີ້ໄດ໋. ໂອ້ຍເນາະ ຕ້ອງແຕ່ເຊົ້າແລ້ວ. ຫິວແລ້ວຂ້ອຍບາດນີ້ເນາະ ຫິວແລ້ວ. ເບິ່ງໆ ພີ່ນ້ອງເອີຍ ຖືວ່າ ຮະ ໂຕຍັງບໍ່ໄດ້ອາບນ້ຳບໍ່? ເບິ່ງກິນ ຢາກກິນເຂົ້າກ່ອນພີ່ນ້ອງເອີຍເນາະ. ຫິວເຂົ້າແລ້ວບາດນີ້. ເອົາ ມານັ່ງນີ້ກ່ອນພີ່ນ້ອງເອີຍເນາະ. ເປີດອັນວ່າຜ້າມ່ານອອກໂລດ ສະຫວ່າງຈ້າເລີຍພີ່ນ້ອງເອີຍເນາະ. ນອນເຢັນຊ່ຳພີ່ນ້ອງເອີຍ ຫ້ອງໃຫຍ່ດີເນາະ ຄືນລະ 810 ບາດພີ່ນ້ອງເອີຍເນາະ. ທັງພໍ່ກັບແມ່ເພິ່ນຈ່າຍໃຫ້ມື້ວານເນາະ ສອງຄືນ ທັງລ້ຽງເຂົ້າ ທັງຈ່າຍຄ່າຫ້ອງພີ່ນ້ອງເອີຍເນາະ. ຈັ່ງໃດກໍຂອບບຸນຂອບຄຸນທັງພໍ່ກັບແມ່ເພິ່ນຫຼາຍໆເນາະ ມາຮ່ວມງານ ທັງອ້າຍ ແລ້ວກໍຍັງລ້ຽງເຂົ້າລ້ຽງນ້ຳ ຍັງເຊົ່າຫ້ອງເຊົ່າຫໍໃຫ້ພັກເນາະ. ຂອບບຸນຂອບຄຸນຫຼາຍໆ. ເອົາເນາະ ກະມີແຕ່ມື້ອື່ນເນາະ ຊິໄດ້ເຜົາພີ່ນ້ອງເອີຍເນາະ. ມື້ນີ້ກະວັນ ເຂົ້າມາກ່ອນຫັ້ນແຫຼະ ເຂົ້າມາກ່ອນ ວັນຈັນເນາະ ວັນທີ 10 ເນາະມື້ນີ້ ເພາະວ່າເຜົານີ້ວັນທີ 11 ເນາະ. ເລື່ອງການເຜົານີ້ ບ່າວບຸນກໍບໍ່ຮູ້ດອກວ່າຈັດຕົງວັນຫຍັງເນາະ. ຄືວ່າຕາມຫຼັກມັນນີ້ ວັນອັງຄານນີ້ເຜົາບໍ່ໄດ້ບໍ ຫຼືວ່າຈັ່ງໃດເນາະ? ບ່າວບຸນກະບໍ່ຄ່ອຍຮູ້ປານໃດເລື່ອງນີ້. ແຕ່ວ່າເຮົາບໍ່ຮູ້ພີ່ນ້ອງເນາະ ກະບໍ່ເປັນຫຍັງຕິເນາະ. ມີແຕ່ວ່າເຜົາແລ້ວກະພຸ້ນແຫຼະພີ່ນ້ອງເອີຍ ໜ້າຈະວັນພຸດເນາະ ຖ້າເຮົາຊິໄດ້ເດີນທາງ ແຕ່ກະບໍ່ຮູ້ວ່າຊິໄດ້ເດີນທາງຈັກໂມງຈັກໂມງ ຍັງບໍ່ທັນຮູ້ພີ່ນ້ອງເນາະ. ບໍ່ແນ່ໃຈວ່າມື້ນັ້ນເຮົາຊິໄດ້ເດີນທາງຫຼືບໍ່ ກໍຍັງບໍ່ທັນຮູ້ເດ້ເນາະ. ຮູ້ແຕ່ວ່າເຜົາວັນອັງຄານ ວັນພຸດເນາະ ເພື່ອເຮົາຊິໄປຫັ້ນໄປນີ້ ມັນກໍຄ່ຳ ແລ້ວກະສິ່ງແລກເລີຍຕອນນີ້ກໍຄື ຫຼັງຈາກທີ່ເຜົາແລ້ວເນາະ ເຮົາກະຍັງຕິດຢູ່ເລື່ອງໜຶ່ງພີ່ນ້ອງເນາະ ຈະຕິດຢູ່ເລື່ອງທີ່ວ່າຍັງຫາລົດ ຍັງທັນໄດ້ຫາລົດເນາະ ຈັກຊິຫາຈັ່ງໃດຕອນນີ້ເນາະ. ຫຼັງຈາກທີ່ວ່າເຮົາເຜົາແລ້ວນະ ເພາະວ່າເຮົາຕ້ອງນຳກະດູກເມືອ ໄປບ້ານນະ ກັບບ້ານເນາະ ໄປປະກອບພິທີຢູ່ພຸ້ນແຫຼະເນາະ ພາອ້າຍກັບບ້ານພີ່ນ້ອງເອີຍ. ຫຼັງຈາກທີ່ເຮົາເອົາກະດູກສ່ວນໜຶ່ງໄປລອຍອັງຄານເນາະ ໄປລອຍນ້ຳລອຍໃນພຸ້ນແຫຼະພີ່ນ້ອງເນາະ ແລະສ່ວນໜຶ່ງເຮົາກະຊິເອົາກັບບ້ານເນາະ ເພາະວ່າຕ້ອງເອົາກັບບ້ານຢູ່ແລ້ວພີ່ນ້ອງເອີຍເນາະ ແຕ່ວ່າຍັງບໍ່ໄດ້ອັນນ່າ ຫາຕິດຕໍ່ເບິ່ງລົດຢູ່ພີ່ນ້ອງເອີຍ. ເຮົາກໍບໍ່ຮູ້ວ່າ ແມ່ນຄັບຜົມ ຊິເອົາກະດູກເມືອນີ້ ລາຄາລົດເນາະ ກໍບໍ່ຮູ້ວ່າເທົ່າໃດເນາະ ແລ້ວກະມີຈັ່ງໃດຈັ່ງໃດພີ່ນ້ອງເນາະ ດຽວພຸ້ນແຫຼະ ດຽວຈັ່ງປຶກສາກັນໃໝ່ເນາະ. ຫຼັງຈາກເຜົາພຸ້ນແຫຼະພີ່ນ້ອງເນາະ ຖ້າວ່ານັ້ນກໍຊິຫາຕິດຕໍ່ເບິ່ງ ຖ້າວ່າອັນຮອດມຸກແລ້ວ ຍັງວ່າເຮົາຕິດຕໍ່ເອົາກູ້ໄພມາຮັບຊ່ວງຕໍ່ໄດ້ພີ່ນ້ອງເນາະ. ຈາກນີ້ແຫຼະນີ້ ຈາກກຸງເທບໄປນີ້ ຕ້ອງຫາລົດໄປຮອດມຸກດາຫານນີ້. ເຮົາເມືອ ຖ້າເດີນທາງວັນພຸດນີ້ກະ ອໍ ຕອນນີ້ ຕ້ອງໄດ້ໄປຄ້າງຢູ່ມຸກອີກພີ່ນ້ອງເນາະ ຕ້ອງໄປຄ້າງຢູ່ມຸກອີກ. ຖ້າວ່າຊິຍິງຍາວເລີຍ ມັນກະດ່ານກະປິດເດ້ພີ່ນ້ອງເນາະ ເພາະເຮົາເມືອ ເຮົາຕ້ອງເມືອຕອນຄ່ຳຢູ່ແລ້ວ ກັບຕອນຄ່ຳຢູ່ແລ້ວເນາະ. ອາບນ້ຳອາບໃນພີ່ນ້ອງເອີຍເນາະ ດຽວຈັ່ງຄ່ອຍວ່າກັນ ອອກໄປໃສກະເນາະ ມີວຽກໄປຢູ່ພີ່ນ້ອງເນາະ ແຕ່ວ່າເລື່ອງງານສົບນີ້ມີແຕ່ຊ່ວງແລງໆ ຫຼືຕອນແລງຢ່າງດຽວເນາະ ໄປຟັງພະເພິ່ນສວດເນາະ. ອາບນ້ຳ ກິນເຂົ້າບໍ່? ໂອ້ ລາວຕໍ່ສູ້ແຕ່ມື້ຄືນ ບໍ່ ວ່າຢູ່ ພໍ້ຮ່ອງຮອຍການຕໍ່ສູ້ແລ້ວ ຫຼັງຈາກທີ່ວ່າມາໄດ້ກິນເຂົ້າກະເນາະ. ລຸກຂຶ້ນມາສູ້ຕໍ່ອີກ ໂອ້ຍເນາະ ລົ້ມຢູ່ເລີຍຄືນນີ້ ບໍ່ ສູ້ຫຼາຍໄດ້ໂຫນີ້ ເອີຍເນາະ ເອົາ ກໍຄືທີແລກວ່າຊິນອນສາມຄົນພີ່ນ້ອງ ຫ້ອງມັນນອນບໍ່ໄດ້ ມັນອັດບໍ່ໄດ້ ບ່າວບຸນກໍເລີຍໄປເປີດຫ້ອງໃໝ່ພີ່ນ້ອງເອີຍ. ທີແລກເຂົ້າໃຈວ່າຕຽງຄູ່ 6 ຟຸດນີ້ ຟັງເຂົ້າໃຈໃນນັ້ນ ຄິດວ່າຕຽງຄູ່ 6 ຟຸດ ນອນອັດສອງຄົນ ແຕ່ໂຕໜຶ່ງຕຽງນ້ອຍວ່າເນາະ ເຂົ້າໃຈໃນນີ້ ມາແລ້ວ 6 ຟຸດນອນສາມຄົນບໍ່ໄດ້ເດ້ນີ້ ກໍເລີຍໄປເປີດຫ້ອງອີກຫ້ອງໜຶ່ງເນາະ. ຈ້ຳກໍນອນບໍ່ໄດ້ນະ ວ່າຊິນອນພື້ນມັນກໍບໍ່ມີອັນຜ້າປູເສີມ ຖ້າມັນມີອັນໂຕອັນຜ້າປູກໍນອນພື້ນກໍໄດ້ເນາະ ມັນກວ້າງຢູ່ ນັ້ນບໍ່ມີຫຍັງເລີຍ ມີແຕ່ຜ້າຫົ່ມພື້ນດຽວນີ້ມາປູກໍບໍ່ມີຕຸ້ມບາດນີ້. ໄປກ່ອນ ເຊັນ ເຊັນກິນແມ່ເດ້ເນາະ ເອີ ຢ່າໂດນແລ້ວເນາະ. ເອົາເນາະ ກະເປັນຈັ່ງໃດ ອັນທາງເອື້ອຍ ຄືວ່າຕິດຕໍ່ໄດ້ລະ? ໄດ້ແລ້ວ ໄດ້ ໄດ້ແລ້ວ. ຢູ່ໃສ? ຢູ່ ໝ່ອງເກົ່າເວລາເດີມ ໝ່ອງເກົ່າເວລາເດີມ ຢູ່ໝ່ອງເກົ່າ ໝ່ອງເກົ່າ ສາຍເດີມ ສາຍໃໝ່ໄໝ? ສາຍໃໝ່ ເນາະ ໝ່ອງເກົ່າ ສາຍໃໝ່ຢູ່ຊອຍຫຍັງ? ບໍ່ໄດ້ຖາມ ບໍ່ໄດ້ຖາມລາຄາ ເພິ່ນຄຸຍວ່າພໍໄໝ? ບໍ່ຄຸຍບໍ່? ດຽວຊິມາມື້ໃດມັນ? ຮະ? ມາເລີຍ ມາມື້ແລງມານອນພີ້ ແລ້ວມື້ອື່ນ? ມື້ອື່ນກະສວດ ມື້ອື່ນບໍ່ໄດ້ສວດຕິ ເຜົາເລີຍຕິ? ເນາະ ບ່າຍໂມງ ບ່າຍ 3 ຊິຄຸຍບໍ່? ໂທເບິ່ງດູເນາະ. ໄປຄືຈະມານີ້ຫວາ? ບໍ່ໄຫວແລ້ວ ດີແມ່ນ ບີມັນຍັງນະ ໂອ້ຍ. ເອົ້າ ເຮັດບີນັ້ນແຫຼະ ເຮັດມາຕົວນີ້ ໂອ້ ມີແຕ່ຢາ. ມັນມີບີເດ້ເນາະ. ດຽວໂທຖາມເອື້ອຍອີກເທື່ອໜຶ່ງກ່ອນພີ່ນ້ອງເອີຍ. ໄຟສາກກະ ເຂົ້າບໍ່ລະ? ອັນ ຮຽບຮ້ອຍເດ້ ອັນ ເອີຍ ເຂົ້າແລ້ວເວີຍ. ໄຟສາກເຂົ້າໄວນະ. ເອີ ຮຽບຮ້ອຍ ນອກສະເປຣີເລີຍ. ເອົາໄປປ່ຽນ. ໂອ້ ປ່ຽນເຮັດຢູ່ບໍ່ໄກນີ້ ລັງສິດຕິ. ຖາມເດີ ໂອ້ ເອື້ອຍຕົວະກັນໄດ້ອັນນີ້ຫວາ. ລາຍບໍ່ນີ້ນະ? ເອີ ໂທທາງລາຍບໍ່? ເຮັດນະ ບໍ່ ໄປເຮັດນະ. ເອົາແພ້ບໍ່? ເປັນຊະນ້ອຍ. ເອົາ ຮັລໂຫຼ ວ່າ ເຮັດຫຍັງຢູ່? ຮະ? ເຮັດຫຍັງຢູ່? ເຮັດງານຢູ່. ເຮັດງານບໍ່? ເອີ ລໍນ້ອງເຂດມັນເລີກຮຽນ. ເອີ ຢູ່ໃສດຽວນີ້ນະ? ຢູ່ສາຍໄໝ. ສາຍໄໝບໍ່? ສຸຂາພິບານ 5 ນະ. ສຸຂາພິບານ 5. ເອີ ຊອຍ 20 ເນີ້ຍ ຕົງຊອຍ ໄປຊອຍ 20 ຕົງປ້ຳນ້ຳມັນໄດ໋ບຸນ. ປ້ຳນ້ຳມັນໄອ້ຫຍັງນະ ແຕ່ກ່ອນມັນເປັນປ້ຳນ້ຳມັນໄອ້ຫຍັງວະ ເອັກໂຊອະ ດຽວນີ້ມັນເປັນບາງຈານ. ກ່ອນຊິຮອດເຄຫະບໍ່? ບໍ່ແມ່ນ ໄປຍັງເຄຫະ. ເອົ້າ ກໍວ່າຊອຍນັ້ນ ເສັ້ນນັ້ນແມ່ນຕິ? ເສັ້ນດຽວກັນ ແຕ່ໄມ່ໃຊ່ ຢູ່ພີ້ ຢູ່ສຸຂາພິບານ 5. ອໍ ອັນນັ້ນກໍສຸຂາພິບານ 5 ຄືກັນ. ເອີ ກໍທາງບິກຊີຫັ້ນນະ. ໂອ້ຍ ນັ້ນມັນວົງສະກອນ. ແມ່ນບໍ່? ໂອ້ ອັນນີ້ມັນເຂດອະໄລອະ? ອັນນັ້ນມັນ ເຂົາຮຽກອະໄລອະ? ໄອ້ ມັນມາທາງສະພານໃໝ່ພີ້ເດ້ບຸນ. ເອີ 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 ຈັກແລ້ວ ຈັກແລ້ວ ໂອເຄ ເອີ ມາທາງອີ່ຫຍັງເຂົາ ບາງເຂນ ເຂດບາງເຂນ. ເອີ ໄປເຫັນບໍ່ ນ້ອງເຂດມັນວ່າ ເຂົາເອົາຊື່ນ້ອງເຂດໄປຕັ້ງໝົດທຸກທີ່ເລີຍ ມັນບອກ ມັນເຫັນອີ່ຫຍັງກໍໄດ້. ນີ້ຊິມາກັບໃຜບັດນີ້ນະ? ມາກັບນ້ອງເຂດ. ມາຈັກໂມງ? ກໍລໍຫຼານເລີກຮຽນນະ. ຈັກໂມງນະ? ກໍກັນເລີກງານ 5 ໂມງອະ ກໍສວດກີ່ໂມງອະ? 6 ໂມງ 6 ໂມງເຄິ່ງເນາະ. 6 ໂມງ 6 ໂມງ 6 ໂມງເລີ່ມສວດ. 6 ໂມງເຂົາເລີ່ມສວດ. ມື້ນີ້ກໍຕິດຢູ່ນະ ວ່າວັນຈັນຊ່ຳລົດຕິດນະມື້ນີ້ນະ. ໄມ່ ຂາເຂົ້າໄງ ຂາເຂົ້າມັນລົດຈະຕິດຫຼືເປົ່າ? ຂາໄອ້ນີ້ ຂາອອກໄປທາງນີ້ໄງ ແຕ່ຕອນເຊົ້າມັນຊິຕິດຂາໄປນີ້ນະ. ຫຶ? ອັນຕອນເຊົ້ານັ້ນ ຂາໄປທາງນີ້ນະ ຂາທີ່ໄປພະລາມ 2 ນະ ລົດຕິດ ແຕ່ວ່າຂາເຮົາຊິໄປກາງຄືນນະ ບໍ່ຮູ້ມັນຊິຕິດບໍ່ຕອນແລງອະ. ຕອນແລງອະ ຈັ່ງໃດກໍຕິດ. ເຂົາເລີກງານ ເຂົາເລີກງານ. ນັ້ນແຫຼະ. ແຕ່ຕອນເຊົ້າຊ່ວງນີ້ໄມ່ຕິດຫຼອກ. ເອີ ມາທັນບໍ່ທັນກໍມາຫັ້ນແຫຼະ. ມາໄມ່ທັນກໍດຶກໜ່ອຍກໍໄດ້. ເປັນຫຍັງເນາະ ເຮັດໄດ້ຊະ ມັນມາບໍ່ທັນກໍລົດຕິດກັນເນາະ. ນອນໄມ່ຫຼັບເລີຍກັນ. ກໍບໍ່ຄ່ອຍຫຼັບຄືກັນນະ ຄືນນີ້ກໍໄດ້. ມັນກໍນອນບໍ່ຫຼັບເລີຍເມື່ອຄືນນີ້. ນ້ອງເຂດ ແມ່ນ ນ້ອງເຂດນອນໄມ່ໄດ້ ມັນຕື່ນຕັ້ງແຕ່ຕີ 4 ເຄິ່ງພຸ້ນ ນ້ອງເຂດ. ນອນບໍ່ຫຼັບເລີຍ. ມັນບໍ່ໜ້າເນາະ ມັນໄມ່ໃຊ່ອະ. ກ່ອນກັນໂທຢູ່ ແຕ່ວ່າມັນໂທແລ້ວ ຊ່ວງໜຶ່ງມັນໄມ່ຄ່ອຍຮັບໄງ ບາງເທື່ອມັນໂທບໍ່ຄ່ອຍຮັບ. ມື້ຄືນນີ້ຄິດວ່າເບີໄອ້ນັ້ນໄງ. ເບີອີ່ຫຍັງອະ? ເບີຄອລເຊັນເຕີບໍ່? ເບີພວກສະແກມເມີ. ເອີ ບາງເທື່ອມັນໂທມາ ມັນຊວນຄຸຍໄງກັນ ໂອ້ຍ ຊັ້ນໂທມາດູແດ່ກັນວ່າຊິໂທກັບໄປ ມັນຊິໂທຕິດບໍ່? ເຂົາບອກໃຫ້ກົດວາງ ເຂົາວ່າ. ຖ້າຮັບແລ້ວບໍ່ຕ້ອງເວົ້າ ເຂົາວ່າຈັ່ງຊີ້. ໂອ້ຍ ເພາະວ່າມັນມັກໂທມາໄງ. ແລ້ວວ່າເບີສະແກມເມີແຫຼະນີ້ວ່າ. ປ່ຽນເບີມາເລື້ອຍໆ ມັນໂທມາອີກແລ້ວວ່າ. ເອົ້າ ມັນເຫັນມັນໄປມື້ນັ້ນ ຮະ 2-3 ເທື່ອນະ ມັນເຄີຍເຈີໄງ ເຄີຍເຈີແລ້ວມັນກໍຊິບອກວ່າ ອັນອີ່ຫຍັງ ສັ່ງພັດສະດຸ ສັ່ງຫາຫຍັງກັນ ລີບວາງ ໂອ້ຍ ບໍ່ເວົ້າຕໍ່ເລີຍ. ຄິດວ່າສະແກມເມີແລ້ວ. ເອີ ເບີໃຜນີ້ວະ? ຢູ່ຫ້ອງນີ້ແຫຼະ ທັນໄດ້ອອກໄປໃສ ຢູ່ຫ້ອງນີ້ແຫຼະ ຢູ່ບ້ານພັກ ຢູ່ໂຮງແຮມ. ເອີ ນ້ອງເຂດນະ ນ້ອງເຂດວ່າ ແມ່ນະວັນເປັນອະໄລ? ຕົກໃຈເດ້ນ້ອງເຂດນະ. ດຸ້ງຕື່ນ ມັນກໍອັນນັ້ນເນາະ ສູ ມັນກໍເຄີຍເຫັນຢູ່ເນາະ ກໍຈຳໄດ້ຢູ່ເນາະ. ເພາະວ່າມັນກະທັນຫັນ ທັນຫັນແຫຼະ ວ່າແມ່ນກະທັນຫັນເນາະ ສູ ມັນກະໄດ້ຫົວແຕກໝົດເລີຍບໍ່ບຸນ. ບໍ່ໄດ້ເຫັນເນາະ ນີ້ກະໄດ້ຍິນແຕ່ເພິ່ນເລົ່າໃຫ້ຟັງຫັ້ນແຫຼະ ວ່າຫົວແຕກ ຄໍຫັກ ແຕ່ໂອ້ ມັນຫັກເພິ່ນໄອ້ແຂ້ງຂານະ. ໂອ້ຍ ມັນຈະເຫຼືອແລ້ວ ແຜ່ນບັກໃຫຍ່. ກະວ່າອັນຕົງໜ້າບ້ານ ອັນກຳແພງ ອັນຕົງອັນຂ້າງໆນະ. ແມ່ນ. ໂອ້ຍ ບັກໃຫຍ່ໜຶ່ງເນາະ. ຄວາມໜາ ຄວາມໜາມັນ ກະບໍ່ໄດ້ມີ ຈັກວ່າໜາບັກໃຫຍ່ເນາະ ຄວາມໜາມັນເນາະ. ຄວາມໜາ ກະບໍ່ໄດ້ມີເຊບຕົງເຊບ ຄວາມໜາຂອງຜະໜັງນະ ປະມານນີ້ເນາະ ປະມານນີ້ ຄວາມໜາມັນ ແລ້ວນ້ຳໜັກມັນ 3 ຕັນບໍ ຄວາມໜາ. ໂອ້ 11 ຄົນບໍ່ລະວ່ານະ ຍົກບໍ່ຂຶ້ນນະ. ຂະໜາດແຄ່ປະມານ 200-300 ໂລນີ້ກະ ມັນກະຍັງເກືອບບໍ່ຢາກເຫຼືອແລ້ວ ຄັນມັນລົງແຮງໆນະ ແມ່ນບໍ່ລະ? ແມ່ນ. ມັນລົງມັນກະຟາດປຶບ ເພາະວ່າຖ້າວິດຫົວນະ ກະອາດຊິອັນນັ້ນຢູ່ ຖ້າມັນທັບຂາກະອາດແຕ່ຄ້າຍໆກັບ ພິການ ອາດຈະຂາຫັກໃຊ່ໄໝ? ພິການ ຂາຫັກ ອາດຈະພິການ. ແຕ່ວ່າໂຕທີ່ວ່າອັນໂຕໜຶ່ງນະ ໂຕທີ່ວ່າມັນເປັນໂຕໂຜອັນນັ້ນ ມັນຕ້ອງເປັນແບບວ່າມັນຢືນຢ່າງນີ້ ພໍມັນພິງແລ້ວມັນກໍ ຄໍມັນກໍທັບ ມັນກໍອາດຈະຫົດລົງມາກ່ອນ ມັນຈະນັ້ນນະເນາະ. ໜັກ ແຕ່ມັນບໍ່ໄດ້ມີເຊບຕົງເຊບຕີ້ເນາະສູ ກະຕາຍໃນໜ້າທີ່ ກະເພິ່ນກະຊິບໍ່ໃຫ້ອີ່ຫຍັງເຮົາຢູ່ບໍ່ຊັ້ນນະ? ອັນນີ້ກະຍັງບໍ່ທັນຮູ້ເນາະ ອັນນີ້ກະຍັງບໍ່ຮູ້. ມັນກະມີປະກັນສັງຄົມນຳບໍ່ແມ່ນບໍ່? ດຽວຕ້ອງຖາມທາງພຸ້ນນະ ທາງປານີພຸ້ນນະ. ເພາະວ່າປະກັນສັງຄົມມັນໄດ້ຢູ່ແລ້ວ ເພາະວ່າມັນມີພາສະປອດ ເພາະວ່າເຂົາໃຫ້ເຮັດປະກັນສັງຄົມຢູ່ແລ້ວ ເພາະວ່າຄັນເຮົາມີອັນພວກອັນ MOU ນະ. ມີດອກ ແຕ່ເຮົາກໍບໍ່ຮູ້ນຳຄືກັນເລື່ອງນີ້ເນາະ. ເພາະວ່າເຂົາໄດ້ຢູ່ແລ້ວລະ. ເຂົາຈະອາດຈະໃຫ້ຢູ່ດອກ ເຂົາກໍຊິວ່າຊ່ອຍທຳສົບ ແຕ່ວ່າມັນຕາຍນຳໜ້າທີ່ແນ່ເນາະສູ. ຈັ່ງຫວະ ມັນບໍ່ໄດ້ຕາຍຄືອີ່ຫຍັງເກາະ ອີ່ຫຍັງທີ່ວ່າມັນຜູກຄໍຕາຍນະ. ໃຜ? ພົມບໍ່? ລູກໄອດຽນນັ້ນແໝ. ຢູ່ມາເທົ່າໃດປີ ກູຍັງຫາຮູ້ຄືນ. ແລ້ວກູຍັງຫາຮູ້ຄືນວ່າໄອ້ພົມຕາຍ. ມັນມີສະຕິ. ໂອເຄຈ້ະ ດຽວຈັ່ງຄຸຍກັນໃໝ່ຈ້ະ. ດຽວ ພໍອັນບັກອິນເວົ້າ ອັນຕອນອີ່ແມ່ນັ້ນ ບັກສົມຫັ້ນນະ ມຶງຟັງໃຫ້ດີໆເດີວ່າ ນັ້ນແຫຼະ ກູຮ້ອນ ກູແບບໂຕນລຸກວາບໂລດເຮີ້ຍ ມື້ຄືນນີ້ ພໍບັກອິນມັນວ່າ ໂຕຟັງໃຫ້ດີໆເດີວ່າ ຄືຈັ່ງຮ້ອນວູບໂລດວ່າ. ຕອນນັ້ນອີ່ແມ່ໃຫ້ ຕອນນະ ຕອນນັ້ນບັກສົມຫັ້ນນະ ທີ່ໂທມາບອກແບບນີ້. ແມ່ນ. ໂອເຄ ໂອເຄຊັ້ນນະ. ດຽວຈັ່ງວ່າກັນຊັ້ນ. ດຽວຈັ່ງອັນນັ້ນ. ໂອເຄ ຄັນເອື້ອຍຊິອອກໄປແລ້ວ ເອື້ອຍຊິໂທຫາດອກ. ໂອເຄ ໂອເຄ. ຈ້າ ຈ້າ. ນີ້ກໍບໍ່ໄດ້ຕິດຕໍ່ກັນ ອັນນີ້ກໍໄດ້ ເປັນປີແລ້ວເດ້ ນີ້ກໍໄດ້. ມີສອງຄົນນະ ທີ່ວ່າບໍ່ໄດ້ຄ່ອຍຕິດຕໍ່ກັນ ສອງຄົນ ເອື້ອຍກັບນ້ອງເພິ່ນນີ້ແຫຼະເນາະ. ເອື້ອຍນີ້ເປັນຜູ້ກົກ ແລ້ວກະສອງມານີ້ກະຜູ້ທີ່ວ່າເສຍນີ້ ນີ້ແຫຼະ ສອງຄົນນີ້ພີ່ນ້ອງເອີຍ ທີ່ວ່າຂາດການຕິດຕໍ່ກັນເນາະ ທີ່ວ່າບໍ່ໄດ້ຄ່ອຍຕິດຕໍ່ກັນນະ ຄືໂທລະບໍ່ຄ່ອຍຮັບຫັ້ນນະພີ່ນ້ອງເອີຍ. ຊຶ່ງເຮົານີ້ເປັນຝ່າຍໂທແມ່ນບໍ່? ເຮົານີ້ເປັນຝ່າຍໂທຫາອ້າຍຫາເອື້ອຍ ແຕ່ເຂົາບໍ່ຮັບຫັ້ນນະ. ເຮົາຮູ້ສຶກວ່າ ອີ່ຫຍັງວະ ໂທໄປຍາມໃດບໍ່ຮັບ ບໍ່ຮັບຫັ້ນນະ ກໍເລີຍບໍ່ໂທເນາະ. ໂທໄປໝູ່ບໍ່ຮັບຈັ່ງຊີ້ນະ ມັນກໍເລີຍຕ່າງຄົນຕ່າງງຽບບາດນີ້. ພໍເກີດຫຍັງຂຶ້ນມາ ມັນກໍຕິດຕໍ່ກັນຍາກບາດນີ້ເນາະ. ຄືກັນກັບອ້າຍຜູ້ເສຍນີ້ຄືກັນພີ່ນ້ອງເນາະ. ບ່າວບຸນນີ້ໂທຫາເນາະ ໂທຕະຫຼອດເລີຍ ແຕ່ວ່າທາງອ້າຍເພິ່ນບໍ່ຮັບເນາະ. ໂທມາ 40 ສາຍ 20 ສາຍກໍຢ່າ ມື້ນີ້ໂທ ຫຼືມື້ໃໝ່ໂທ ເພິ່ນກໍບໍ່ຮັບຈັ່ງຊີ້ນະ. ມັນກໍເລີຍເຮັດໃຫ້ເຮົານີ້ບໍ່ຢາກໂທບາດນີ້ ມັນກໍເລີຍຂາດການຕິດຕໍ່ອີກຜູ້ນີ້ເນາະ. ຄືບໍ່ໄດ້ຄຸຍກັນນີ້ກໍໜ້າຈະເປັນປີແລ້ວພີ່ນ້ອງເອີຍ ຕັ້ງແຕ່ດົນນີ້ລະ. ກໍບໍ່ໄດ້ຮ້າຍ ບໍ່ໄດ້ຄຽດເນາະ ບໍ່ໄດ້ມີເລື່ອງຮ້າຍເລື່ອງຄຽດຫຍັງ ແຕ່ ຕ່ບໍ່ຮູ້ວ່າທາງອ້າຍເພິ່ນເປັນຫຍັງເນາະ. ແລ້ວກໍບໍ່ໄດ້ແມ່ນແຕ່ສະເພາະບ່າວບຸນຜູ້ດຽວເດ້ ໂທບໍ່ຮັບນະ ທຸກຄົນນະເນາະ ທັງນ້ອງທັງຫຍັງໂທຫາເນາະ ໂທທຸກຄົນ ໂທຫາອ້າຍຜູ້ເສຍນີ້ ແລະໂທບໍ່ຮັບນະ ມັນກໍເຮັດໃຫ້ເຮົາມີຄວາມຮູ້ສຶກແບບວ່າ ໂທໄປເພິ່ນບໍ່ຮັບຫັ້ນນະ ເຮົາກໍເລີຍເອົາປ່ອຍງຽບໄປງຽບມັນເນາະ. ຮູ້ແຕ່ວ່າຂ່າວໆເຮັດງານຫັ້ນແຫຼະ ແຕ່ກະບໍ່ໄດ້ອຳລິອຳໄລ ຫຼືວ່າຄຸຍກັນແບບເລື້ອຍໆນະ ເຮົາບໍ່ໄດ້ຕິດຕໍ່ກັນເນາະ. ມາຮູ້ອີກທີກໍນີ້ແຫຼະເນາະ ໜ້າຈະເປັນປີພີ່ນ້ອງເອີຍ ອ້າຍຜູ້ນີ້ນີ້ຖືວ່າບໍ່ໄດ້ຄຸຍກັນເລີຍນີ້ເນາະ ເພາະວ່າຕອນບ່າວບຸນເກີດອຸບັດຕິເຫດກະໂທມາບອກເພິ່ນ ເພິ່ນກໍບໍ່ຮັບ. ຕອນນັ້ນກໍໃຫ້ເມຍ ລູກເມຍໂທມາບອກຫັ້ນນະ ງຽບເນາະ ແລ້ວກໍບໍ່ໄດ້ໂທກັບອີກເນາະ ຕອນບ່າວບຸນເກີດເຫດກໍໄດ້ ຈັກເພິ່ນເປັນອີ່ຫຍັງ. ອັນນີ້ຄືອ້າຍຜູ້ເສຍເນາະ ທາງໃດກໍບໍ່ໂທໄດ໋. ນີ້ແຫຼະພີ່ນ້ອງເອີຍເນາະ ກິນເຂົ້າບໍ່? ຮະ? ກິນໄໝ? ກັບເຂົ້າອັນນ່າ FC ເພິ່ນມາຝາກມື້ວານນີ້ພີ່ນ້ອງ ມີປາສົ້ມກັບເຂົ້າໜຽວ ໜໍ່ໄມ້ບໍ່? ບໍ່ແມ່ນເນາະ ແມ່ນບໍ່ໜໍ່ໄມ້? ແຈ່ວບອງ ແຈ່ວບອງກັບໜໍ່ໄມ້ບໍ່? ບໍ່ແລ້ວ ໜໍ່ໄມ້ເຫຼືອບໍ່ນະ? ປາແຫ້ງ ໄມ້ຈັ່ງໃດ? ໝາກມ່ວງບໍ່? ເອີ ໜໍ່ໄມ້ ໜໍ່ໄມ້ ເພິ່ນມາຝາກມື້ວານ ໝາກແຕງນຳ ໝາກແຕງພ້ອມ ປອກໃຫ້ຮຽບຮ້ອຍແລ້ວແຕງ ເນາະ. ເພິ່ນຕຳແຈ່ວບອງກັບທອດປາສົ້ມພີ່ນ້ອງເອີຍ ມາຝາກ. ຈັ່ງໃດກໍຂອບບຸນຂອບຄຸນ ຂອບມົກຂອບໃຈທາງເອື້ອຍເພິ່ນຫຼາຍໆເນາະ ຕຳແຈ່ວ ທອດປາສົ້ມ ແຈ່ວບອງ ມາຝາກມາຕ້ອນທາງທີມງານເຮົາເນາະ ມື້ວານນີ້ແຫຼະພີ່ນ້ອງເອີຍເນາະ. ໄປຊະ ດຽວຈັ່ງໃດກະບ່າວບຸນກະຊິຂໍລ່ຳລາໄປພຽງສ່ຳນີ້ກ່ອນເນາະ ມີແຕ່ວ່າເລື່ອງຊິເອົາກະດູກອ້າຍເມືອນີ້ກະ ດຽວຈັ່ງປຶກສາກັນວ່າຊິຫາລົດໃສ່ເນາະ ເພາະວ່າຕອນນີ້ຍັງບໍ່ທັນໄດ້ຫາພີ່ນ້ອງເນາະ ຍັງເຮັດໃຫ້ໂຕນີ້ໃຫ້ແລ້ວກ່ອນເນາະ. ຖ້າວ່າຫາລົດໄດ້ແລ້ວກໍເລື່ອງລາຄາຫັ້ນແຫຼະພີ່ນ້ອງເນາະ ເຮົາກໍຢາກໄດ້ລາຄາຍ່ອມເຍົາຫັ້ນແຫຼະ. ຖ້າລາຄາແພງຫຼາຍກໍຄື ມັນກະຈັກຈັ່ງໃດລະ ດຽວຈັ່ງເບິ່ງນຳກັນພີ່ນ້ອງເນາະ. ມີແຕ່ວ່າພຸ້ນແຫຼະ ໄດ້ທາງນີ້ແລ້ວກໍປະສານທາງນັ້ນຕໍ່ອີກເນາະ. ໂອ້ ຍັງຫຼາຍຢ່າງພີ່ນ້ອງເອີຍ ຂະໜາດກະດູກນີ້ກໍຍັງຊິເຮັດແບບຫຼາຍຢ່າງຢູ່ເນາະ. ຖ້າເອົາສົບເມືອ ຍັງຫຼາຍຍັງໜັກເນາະ ໜັກໜາເລີຍພີ່ນ້ອງ ເອົາສົບເມືອນີ້. ໄປຊະພີ່ນ້ອງເນາະ ດຽວອັນນ່າ ຈັ່ງໃດກະຫາກິນເຂົ້າກິນນ້ຳກ່ອນບາດນີ້ເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເດີພີ່ນ້ອງເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາເນາະ. ຂອບບຸນຂອບຄຸນຫຼາຍໆເນາະ. ໄປ ຈັ່ງໃດກະພົບກັນໃໝ່ ໄປເດີພີ່ນ້ອງ ສະບາຍດີ. ໄປ ຝົນຊິຕົກແລ້ວ.